ໄປວັດແຫຼະ. ຈັກໂມງຄືນນີ້? 3 ໂມງ ບໍ່ແມ່ນ. ເອົາແລ້ວ ຫຼຸດທາງອີກແລ້ວ. ໄອ້ ຄືວ່າຂາຍຢານີ້ ເອົາເຈັບບໍ່ໃຫ້ອອກດອກ. ຮູ້ຢູ່ນາ ອ້າຍກໍມາຢາມຊື່ໆເນາະ ບໍ່ໄດ້ບໍ່? ເດີນທາງ ຈະໄດ້ນັ່ງກອດໝາກເງາະບໍ່? ນັ່ງກອດ ສາວພອນນັ່ງກອດກົກເປົ້າ ນ້ອງເດີມ ສາວເດີມນັ່ງກອດກົກເງາະ. ຄືຢູ່ເດ້. ຄືບໍ່? ຄືຢູ່ເດ້ ເພາະມື້ນັ້ນກໍນັ່ງກອດນັ້ນແຫຼະ. ຄິດຮອດອ້າຍເຈັບ. ໂທ້ ພີ່ນ້ອງເອີຍເນາະ ເປີດພາບມາກະ ໂທ້ ເຮືອນນ້ອງເດີມ ພີ່ນ້ອງເອີຍເນາະ. FC ກໍໜ້າຈະຄຸ້ນຫູຄຸ້ນຕາແລ້ວ ພີ່ນ້ອງເອີຍ. ໂທ້ ມື້ນີ້ມາຢ້ຽມຢາມນ້ອງເດີມ ພີ່ນ້ອງເອີຍເນາະ ເພາະວ່າທາງບ່າວຕຽງກໍຊິເດີນທາງກັບຫັ້ນນະ ພີ່ນ້ອງເອີຍເນາະ. ກໍມາລາເພິ່ນເດີນທາງກັບ ໂດຍພາບ່າວຕຽງມາຢ້ຽມຢາມເພິ່ນ ແລ້ວກໍຊິໄປແວ່ຫາທາງນ້ອງສາລີຕໍ່ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ແລະ ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມຊ່ອງຢູທູບບ່າວນ້ອງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ບໍ່ວ່າໄລຍະຫ່າງ ພີ່ນ້ອງເອີຍເນາະ ໄປຫາທາງນ້ອງເດີມກ່ອນ ສອບຖາມເນາະ ເພິ່ນວ່າເປັນຈັ່ງໃດຢູ່ ເພິ່ນວ່າດົນແລ້ວບໍ່ໄດ້ໄປຫາໄປຢ້ຽມຢາມເພິ່ນເນາະ FC ກໍໜ້າຈະ ເພິ່ນວ່າຄິດຮອດຄິດເຖິງ ພີ່ນ້ອງເອີຍ. ມາກັບບ່າວກອກບ່າວໂກ ສະບາຍດີເດີ. ແມ່ນເຈົ້າ ເຈົ້າ ສະແລດ ສະແລດຕົງນີ້ເນາະ ເຈົ້າ ຮະ ຈອບອີຫຍັງ? ໂອ້ຍ ກິນໝາກໄຟບໍ່? ໂອເຄ ໄປ ໄປ ທາງນ້ອງເມ ຫານ້ອງ ໂດຍ ສະບາຍດີ ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍສະບາຍດີເບິດທຸກໝູ່ທຸກຄົນເດີ ສະບາຍດີ. ໂດຍ ສະບາຍດີ ໂດຍ ພີ່ນ້ອງເອີຍເນາະ ຫານ້ອງເດີມ ບ່າວຕຽງເພິ່ນຊື້ຂອງມາຝາກ ເພິ່ນຊິກັບບ້ານ. ເປັນຈັ່ງໃດ ຄືວ່າຫາຍໃຈອຶດໆອາດໆ? ເປັນຫວັດ. ເປັນຫວັດ. ໂດຍ. ກິນແລ້ວຢາ? ກິນຢາແລ້ວ. ໃຜຊື້ໃຫ້? ອ້າຍເຈັບ. ອ້າຍເຈັບ. ໂດຍ. ໂອ້ ເອົາໃຈຂະໜາດເນາະ ບ່າວເຈັບ. ໂດຍ. ພີ່ນ້ອງເອີຍ ແລ້ວລະບໍ່? ເສຍຫຍ້າ ຫຍ້າໝົກຫຍ້າມັນ? ແລ້ວ. ແລ້ວແລ້ວ. ໂດຍ. ມື້ນັ້ນບໍ່? ໂດຍ. ພໍດີແລ້ວ. ໂດຍ. ໄວເຕີບເນາະ. ໄວ. ຄົນໄປເສຍກໍໄວ ມີແຕ່ຄົນໄວໆ ຂະຫຍັນທັງນັ້ນ. ຂະຫຍັນທັງນັ້ນ. ໂດຍ. ມີແຕ່ຄົນດັງໆນີ້ໄປ ນ້ອງສາລີ ນ້ອງຝົນ ນ້ອງຮານ ພີ່ນ້ອງເອີຍເນາະ ໄປຊ່ອຍນ້ອງເດີມມື້ນັ້ນ. ບ່າວນົງກະບໍ່ໄດ້ໄປ ອັບເດດຢູ່ບ້ານນ້ອງສາລີ ພີ່ນ້ອງເອີຍເນາະ ໃຫ້ FC ເບິ່ງຫັ້ນແຫຼະ ເພາະວ່າເຮົາກະຮັບພາລະກິດທາງບ່າວຕຽງເພິ່ນ ພີ່ນ້ອງເອີຍເນາະ ເພິ່ນມອບໝາຍໃຫ້ ແລ້ວຜູ້ໃຫຍ່ເພິ່ນມອບໝາຍແຫຼະ ໃຫ້ສຳເລັດເສັດສິ້ນ ເລີຍບໍ່ໄດ້ໄປ. ຍິນບໍ່? ໂດຍ. ມີແຕ່ໄປນັ້ນແຫຼະ ຢາງລົດຮົ່ວແຫຼະ ມີແຕ່ໄປໝາກຢາງລົດບ່າວຕຽງ ພີ່ນ້ອງ. FC ກະຄອມເມັນມາຫຼາຍ ມາແວະມາຫາ ມາຢ້ຽມມາຢາມນ້ອງສາວນີ້ເດີ ເພິ່ນວ່າ ນ້ອງເດີມ ນ້ອງເດັ່ນ ພີ່ນ້ອງເອີຍເນາະ ມາສັ່ງມາຖາມແດ່. ເປັນຈັ່ງໃດ ຫ້ອງນ້ຳຫ້ອງໃນ ໄປຮອດໃສແລ້ວ? ກຳລັງແລ້ວ ເອົາລົງທໍ່. ເອົາລົງທໍ່ດີແລ້ວ. ໂດຍ. ມີ ບັດນີ້ເຮັດໃດຕໍ່ ບໍ່ເຈັບຫວາ? ອ້າຍເຈັບວ່າມື້ນີ້ຊິໄປຊື້ດິນບລັອກ. ດິນບລັອກ. ໂດຍ. ເປັນໄຂ້ແຕ່ດົນແລ້ວບໍ່? ແຕ່ມື້ວານ. ແຕ່ວານນີ້. ໂດຍ. ຈະແມ່ນເຈົ້າແຂ່ງຝົນມື້ນັ້ນບໍ່ຈັກ? ບໍ່. ໄດ້ແຂ່ງບໍ່ຝົນ? ບໍ່. ເອີຍ ກິນຢາແລ້ວ? ກິນຢາແລ້ວ. ຢາຫຍັງ? ຢາຊຸມ. ຢາຊຸມ. ໂດຍ. ໂອ້ຍ ຢາຊຸມມັນເປັນຢານອນເດ້ ກິນຫຼາຍວິນຫົວເດ້ ແມ່ນບໍ່? ໂດຍ. ວິນບໍ່ຫົວ? ເມື່ອຄືນນີ້ວິນ ເປັນໄຂ້ນຳ ປ້າເລີຍໃຫ້ກິນຢາຊຸມ. ປ້າ? ໂດຍ. ປ້າໃສ? ປ້າຢູ່ທາງຫວາຍ ມາຊອກນ້ອງດື່ມເມື່ອວານ. ອໍ ເພິ່ນເມືອວາງຢາ. ເມືອວາງຢານີ້? ໂດຍ. ໂອ້ ຕົວຜູ້ຂັບລົດຫັ້ນ? ໂດຍ. ກິນແລ້ວເຂົ້າ? ກິນແລ້ວ. ເຂົ້າແລກ ເຂົ້າເວັນນີ້ເດ້? ກິນແລ້ວ ເຂົ້າທ່ຽງ. ເຂົ້າຕອນ 11 ໂມງກິນແລ້ວ. ກິນເຂົ້າ ເຂົ້າເຊົ້າກິນຫຍັງ? ເຂົ້າເຊົ້າກິນໝີ່ ຕອນທ່ຽງກິນໄຂ່. ກິນແຕ່ໝີ່ແຕ່ໄຂ່ກໍບໍ່ດີເດ້ ກິນຜັກນຳແດ່ເດີ ເຫັນບໍ່? ໂດຍ. ຄັນວ່າມີຜັກມີຫຍັງ ອ້າຍກໍບໍ່ໄດ້ຊື້ຫຍັງມາຝາກມື້ນີ້ ວ່າຊິຊື້ຜັກ ພີ່ນ້ອງເນາະ ມື້ໜ້າມື້ໃນພຸ້ນແຫຼະ ເພາະວ່າພາບ່າວຕຽງເພິ່ນມາ ພີ່ນ້ອງ. ຄັນວ່າທາງບ່າວຕຽງມານີ້ ບ່າວນົງກະຈະໃຫ້ແຕ່ບ່າວຕຽງນະ ພີ່ນ້ອງເນາະ ເອີ້ນວ່າໃຫ້ເພິ່ນຖ່າຍ ເພິ່ນຊ່ວຍເຫຼືອ ໃຫ້ເຕັມທີ່ ທີ່ເພິ່ນລົງມາ ພີ່ນ້ອງເນາະ. ຖ້າເພິ່ນກັບແລ້ວ ບ່າວນົງກະສືບສານ ເອີ້ນວ່າສືບສານເພິ່ນຕໍ່ ເອີ້ນວ່າເພິ່ນມອບພາລະກິດກະມາແວະມາຫາເລື້ອຍໆເດີ. ຄືຫ້ອງນ້ຳນີ້ງົບຍັງຫຼາຍຢູ່ບໍ່? ທາງບ່າວເຈັບເພິ່ນເກືອບໝົດແລ້ວບໍ່ຈັກ ພີ່ນ້ອງ ບໍ່ໄດ້ຖາມເພິ່ນເນາະ. ໂດຍ. ເພາະວ່າບໍ່ໄດ້ເຈີກັນກັບບ່າວເຈັບ ພີ່ນ້ອງ ເຈີແບບແວບໆ ຊັ້ນລະ ບໍ່ພໍຊິໄດ້ສຳພາດ ບໍ່ພໍຊິໄດ້ຖາມຫັ້ນນະ ກັບບ່າວເຈັບ. ມີແຕ່ບ່າວຕຽງກັບແຫຼະຊິປະສານງານ ເອີ້ນວ່າສອບຖາມເພິ່ນວ່າແນວໃດແດ່ ພີ່ນ້ອງເນາະ. ຜູ້ໃຫຍ່ເພິ່ນຊ່ອຍມາຈັກ ເອີ້ນວ່າໄດ້ງົບຈັກເທົ່າໃດແຫຼະເນາະ ຊິມາສ້າງໃຫ້ທາງນ້ອງເດີມເພິ່ນ. ຕ້ອງໄດ້ຂຸດນ້ຳອີກແລ້ວແມ່ນບໍ່? ໂດຍ. ເພາະມີແຕ່ຫ້ອງຖ່າຍນີ້ກໍບໍ່ຢາກຄັກປານໃດ ພີ່ນ້ອງເນາະ. ເວລາອາບນ້ຳອາບຢູ່ໃສ ຄັນບໍ່ແມ່ນອາບຢູ່ຫັ້ນ? ອາບບ່ອນຫັ້ນບໍ່? ໂດຍ. ອາບບ່ອນຫັ້ນມັນກໍເປື້ອນເດ້ ຊັກເຄື່ອງຊັກຂອງບັດນີ້ ຖ້າບໍ່ມີບ່ອນລະບາຍນ້ຳ ຫຼືວ່າໄປພຸ້ນບໍ່? ຫຶ? ບໍ່ຮູ້ຄືກັນ ແນວໃດແນວໃດກໍໄດ້ ເພາະວ່າຕ້ອງໄດ້ຂຸດອີກ ພີ່ນ້ອງເອີຍເນາະ. ເບິ່ງກ່ອນ ຖ້າວ່າມັນນັ້ນກໍຊິຂຸດ ຂຸດລົງໄປອີກ ປະມານສອງປອກນີ້ ເອົາລົງໄປກໍພໍ ພີ່ນ້ອງເອີຍເນາະ. ຫ້ອງບ່ອນນ້ຳ ແຕ່ວ່ານ້ຳມັນຕ້ອງຊຶມຫັ້ນນະ ພີ່ນ້ອງ. ມັນໃສ່ປອກນີ້ບໍ່ຢາກຄັກປານໃດ ມັນຊຶມບໍ່ຢາກຄັກ. ນ້ຳມັນຕ້ອງກໍ່ເອົາໃນເລື່ອງ ກໍ່ຂຶ້ນເອົານ້ຳ ບ່ອນລະບາຍນ້ຳ ເວລາຈະອາບ ເອີ້ນວ່າສອງຄົນອ້າຍນ້ອງນີ້ ກະບໍ່ເຕັມໄວ້ດອກ ພີ່ນ້ອງເອີຍເນາະ ເພາະວ່ານ້ຳປິ່ນອັນນີ້ມັນດູດຊຶມຢູ່ແລ້ວ. ປະມານຊື່ເດ້ 35 ເລີຍແວະມາຫາທາງນ້ອງເດີມເພິ່ນ. ຄິດຮອດຢູ່ບໍ່ຜູ້ອ້າຍ? ຄິດຮອດ. ຄິດຮອດເບິດທີມງານທຸກຄົນ. ທັງ FC ນຳ ທັງຜູ້ໃຫຍ່ໃຈບຸນນຳ ຄິດຮອດ. ຕາລອຍເລີຍແຫຼະນີ້ ເປັນໄຂ້ຫວັດນີ້. ໂດຍ ບຸນຄຸນຄັ້ງນີ້ ນ້ອງດື່ມຈະບໍ່ມີວັນລືມ ຈົນຮອດມື້ບໍ່ມີລົມຫາຍໃຈ. ພຸ້ນແຫຼະ ຜູ້ໃຫຍ່ເພິ່ນພຸ້ນແຫຼະເດີ. ໂດຍ ເບິດທຸກຄົນ ເບິດທັງທີມງານ FC ຜູ້ໃຫຍ່ໃຈບຸນ. ໂດຍ ດີແຫຼະ ເປັນ ໃຫ້ຈະເປັນແບບນີ້ຕະຫຼອດໄປເດີ ເປັນຄົນ ໂດຍ ຄົນຄືວ່າເປັນແບບນ້ອງເດີມ ທັງທີ່ເພິ່ນວ່າທີ່ອ້າຍເຄີຍໄດ້ມາຊ່ອຍແຕ່ນັ້ນແຫຼະ ເປັນແບບນັ້ນເດີ. ໂດຍ. ເປັນບໍ່ໃຫ້ປ່ຽນແປງ ພີ່ນ້ອງເອີຍ. ສົມມຸດອ້າຍຖາມເນາະ ເຈົ້າມີແລ້ວບັດນີ້ເນາະ ແນວນີ້ ຖ້າວ່າມີຄົນດ້ອຍແບບກວ່າເຈົ້າຫັ້ນນະ ມາຂໍເຂົ້າຂໍນ້ຳ ເຈົ້າຄິດຈັ່ງໃດອະ? ໄຫ້. ຢາກໄຫ້. ໂດຍ. ແບບນະເນາະ. ໂດຍ. ຕອນນັ້ນພີ່ນ້ອງເອີຍ ໄປຫາ ບ່າວຕຽງພາເພິ່ນໄປຫານ້ອງນະ ເພິ່ນວ່າຊິເອົາເມືອມາຢູ່ນຳ ພີ່ນ້ອງເນາະ ແບບໃຈເພິ່ນຫັ້ນນະ. ໂອ້ ປະເສີດນະ ພີ່ນ້ອງເອີຍເນາະ ນ້ອງເດີມ ຢາກ ແຕ່ເພິ່ນບໍ່ທັນຮູ້ດອກວ່ານ້ອງນະເປັນຄົນແບບໃດແບບໃດນະ. ເພິ່ນບໍ່ ເພິ່ນວ່າບໍ່ທັນຮູ້ ແມ່ນບໍ່? ໂດຍ. ແຕ່ຢ່າຖືສາເດີ. ໂດຍ. ເພາະວ່າ FC ເພິ່ນກໍຮູ້ໝົດແລ້ວ ຊາວນາເພິ່ນເປັນເນາະ ແຕ່ນ້ອງເດີມກໍຕະກີ້ບໍ່ທັນຮູ້ເດ້ ກໍໃຈດີພີ່ນ້ອງເອີຍເນາະ ເພິ່ນຢາກຊ່ວຍເຫຼືອ. ໄປມື້ນັ້ນໄປຫາຫຼານເພິ່ນພີ່ນ້ອງເອີຍເນາະ ບ່າວນົງໄປສຳພາດ ແຕ່ບໍ່ໄດ້ສຳພາດຊ້ຳຫຼານເພິ່ນ ນ້ອງວຽງຫຍັງ? ວຽງແກ້ວ. ວຽງແກ້ວເນາະ. ໂດຍ. ລູກກຳພ້າພີ່ນ້ອງເອີຍ ພໍ່ຕາຍ ແມ່ເພິ່ນໄປສ້າງຄອບຄົວໃໝ່ຫັ້ນແຫຼະ. ສົມມຸດເພິ່ນມາຢູ່ນຳເຈົ້າ ມາ ໃຫ້ບໍ່ມາຢູ່ນຳ? ໃຫ້. ແຕ່ເພິ່ນຊິມາບໍ່? ບໍ່. ເພິ່ນບໍ່ມາ. ເຄີຍບອກກັນບໍ່? ເຄີຍ ເພິ່ນວ່າຢາກໄປຫຼິ້ນຊື່ໆ ແຕ່ເວລາໄປຢູ່ເພິ່ນບໍ່ໄປດອກ ເພິ່ນຄິດຮອດແມ່ເຖົ້າ. ເອີ ເພິ່ນລ້ຽງແຕ່ນ້ອຍເນາະ. ໂດຍ ລາວຢູ່ນຳແມ່ເຖົ້າ ລາວຮັກແມ່ເຖົ້າແຮງ. ຮັກແຮງ. ໂດຍ. ເຫັນນັ້ນແຫຼະ. ອີສັງເພິ່ນຫາຂອງກິນກໍເມືອໃຫ້ແມ່ເຖົ້າກິນ ເພິ່ນຮັກ ມີເງິນເທົ່າໃດກໍໃຫ້ແມ່ເຖົ້າ. ເພິ່ນຮັກແຮງ ແມ່ເຖົ້າກໍຮັກຄືກັນເພິ່ນ. ໂດຍ. ຮັກແພງກັນ. ນ້ອງວຽງແກ້ວພີ່ນ້ອງເອີຍ ມື້ບ່າວນົງສຳພາດ ນ້ອງເດີມກໍຈົນຊິໄຫ້ ແຕ່ວ່າຍິນສຽງຕູ້ນະ ສຽງຕູ້ຊື່ໆ ແຕ່ຊິໄຫ້ນຳຫັ້ນແຫຼະ. ແລ້ວໝົດແລ້ວບໍ່ ໄຖນາຕາກ້ານ້ອງເດັ່ນເພິ່ນ? ແລ້ວ ຍັງແຕ່ໄຖດຳບັດດຳ. ຕັນດັງແລ້ວແມ່ນບໍ່? ໂດຍ. ເຈົ້າກິນຢາຕອນນັ້ນມັນບໍ່ຢາກເຊົາເດ້ ຢາຊຸມ ມັນຕ້ອງແບບ ເຈົ້າຊື້ຢາຊຸມນີ້ ບໍ່ຢາກແນະນຳປານໃດໃຫ້ກິນ ເຫັນບໍ່? ມັນແພ້. ໂດຍ. ມັນເມື່ອຍເດ້ ຊື້ເປັນແບບຢາໃຫ້ເຂົາວາງຢາແບບເປັນຢາເມັດເດ້. ເມື່ອຍຢາກນອນ ກິນຢາຊຸມ. ເມື່ອຍເດ້ ແບບຈະເມື່ອຍ ນອນບໍ່ອີ່ມ. ເອົ້າ ມັນຢາກໃຫ້ເຈົ້ານອນຕະຫຼອດເດ້ ມັນເປັນຄືບໍ່ອີ່ມ ແມ່ນບໍ່? ໂດຍ. ເຮົາຕ້ອງກິນນ້ຳໂອລາໂຊນ ໂອລາລິດຫຍັງຫັ້ນນະ ໃສ່ຍັງບໍ່? ຫຼືເຂົາເອົາໃຫ້ເຂົາແລ້ວບໍ່ນ້ຳຕອນນັ້ນ? ແມ່ນນະ ຂ້ອຍຢາກເອົາໃຫ້ນ້ອງສາລີ ວ່າຍັງ ມັນເປັນຖົງ ບໍ່ຕຽງປະຢູ່. ແມ່ນເດ້ ໃຫ້ສາລີເລີຍ. ເປັນຢາແບບໜຶ່ງ ພີ່ນ້ອງເອີຍເນາະ ບໍ່ຕຽງເພິ່ນເອົາໃຫ້ ໃຫ້ບ່າວນົງກິນ. ເພິ່ນວ່າເຮົາກິນຕອນນັ້ນນ້ຳ ມັນເປັນນ້ຳໂອລາລິດຫຍັງຫັ້ນນະ ຍິນບໍ່? ໂດຍ. ເພາະວ່າມັນຕ້ອງກິນນ້ຳແບບນັ້ນພີ່ເອີຍ ຄືໂອລາດີ ໂອລາດີຫັ້ນແຫຼະ ມັນຈັ່ງຊ່ອຍໃຫ້ເຮົາ ແລ້ວກະກິນຢາມັນບໍ່ຢາກເຊົາດອກ ເປັນຫວັດພີ່ນ້ອງເອີຍເນາະ. ເຮົາຕ້ອງແບບກິນໝາກໄມ້ວິຕາມິນຊີນີ້ແຫຼະ ຍິນບໍ່? ໂດຍ. ວິຕາມິນຊີຫຍັງນີ້ ອ່ະ ຕົວນີ້ ຂອບໃຈຫຼາຍໆເດີ ໂດຍ ລະບ່າວ. ຕົວນີ້ມັນລົດແບບບຳລຸງສະໝອງຫຍັງພີ່ນ້ອງ ແຄວຊຽມ ແຕ່ວ່າຖ້າຕົວຊື້ຕົວວິຕາມິນຊີດີກວ່າ ກິນໃສ່ນ້ຳເດີ ໃສ່ຈອກກໍໄດ້ກິນ ຍິນບໍ່? ໃສ່ຈອກ ຈອກໜຶ່ງໃສ່ເບິດຖົງແລ້ວບໍ່? ໂດຍ ໃສ່ຈອກເຄິ່ງຈອກຫັ້ນນະ ນ້ຳ ກໍໃສ່ ໂດຍ ຕົວນີ້ມາຖົງກິນ ມັນແບບມັນເຊົາເມື່ອຍເຮົາ ອ່ອນເພຍພີ່ນ້ອງເນາະ ບຳລຸງກະດູກນີ້ແຫຼະ. ແຕ່ວ່າຊື້ໂຕໂອດີຫັ້ນດີກວ່າກິນ ອ້າຍເວລາເປັນຫວັດກໍກິນຕົວນັ້ນແຫຼະ. ຊື້ມາແລ້ວກໍໃສ່ນ້ຳຈອກໜຶ່ງກິນ ມີແຮງ. ຍັງບໍ່ຮູ້ເດ້ວ່າເປັນໄຂ້ເປັນໜາວ ຮູ້ຊື້ມາຢູ່ພີ່ນ້ອງເອີຍເນາະ. ແລ້ວກໍຊື້ໝາກໄມ້ໝາກກ້ຽງກິນ ຈັກບໍ່ ກິນໝາກອື່ນກໍບໍ່ຢາກຄັກເດ້. ໂດຍ. ໝາກກ້ຽງມັນວິຕາມິນຊີເດ້ ໝາກກ້ຽງ ກິນຕົວນັ້ນ ເຮົາຂາດ ເອີ້ນວ່າກິນໂອດີມັນເຊົາ. ໂອດີໂຕສີໜຶ່ງກໍບໍ່ໄດ້ເດ້ ສີອະງຸ່ນເດີ ໂຕສີມັນເປັນສີແນວນີ້ກິນ ເອີ້ນວ່າສົ້ມໆມັນນະ ພີ່ນ້ອງເອີຍເນາະ. ເພາະຫວັດນີ້ມັນຕ້ອງນອນຫຼາຍໆ ຢ່ານອນເດິກ ຍິນບໍ່? ໂດຍ. ນອນ ເວລາເຮົານອນ ເຄີຍນອນ 7 ໂມງ 8 ໂມງ ເຮົາກິນເຂົ້າແລ້ວ ເຮົານອນ ມັນນອນເຖິງ 10 ໂມງ ແລ້ວກໍເລີ່ມ ເອີ້ນວ່າສຸຂະພາບເຮົາມັນອ່ອນເພຍແລ້ວ ເອີ້ນວ່າຫວັດມັນເຂົ້າມາໄວຢູ່ເດ້ ເຂົ້າມາໃສ່ເປັນຫວັດໃນນັ້ນ. ພາະອ້າຍເຄີຍເປັນເດ້. ໂດຍ. ເຮົານອນບໍ່ພຽງພໍ ຄືຖ້າພຽງພໍແລ້ວກະໂລກໄພໄຂ້ເຈັບມັນກໍບໍ່ເຂົ້າ ແລ້ວກໍເຮົາອ່ອນເພຍບັດນີ້ ເຈົ້າເຮັດວຽກໜັກບັດນີ້. ມັນໄດ້ປູກແລ້ວຕອນນີ້ເນາະ. ບ່າວເຈັບທັນມາເນາະ? ຍັງ. ມີແຕ່ພຸ້ນແຫຼະ ບັດບ່າວຕຽງກັບພຸ້ນແຫຼະເດີ. ໂດຍ. ອ້າຍກໍຊິມາເບິ່ງມາຫຍັງດອກ ປະສານງານຕໍ່ເລື່ອງຫ້ອງນ້ຳເພິ່ນ ພີ່ນ້ອງເອີຍເນາະ ທາງນ້ອງເດີມນີ້ແຫຼະ ໃຫ້ມັນສຳເລັດເສັດສິ້ນ ເຖິງມັນຊິແບບໃດກໍໄດ້ເນາະ. ໂດຍ. ຍໍຂຶ້ນແລ້ວກໍ ຄັນມີຜ້າກະຕີກໍໃສ່ຜ້າກະຕີ ຖ້າບໍ່ມີກໍເຮັດຄ່ອຍໄປເອົາ. ໂດຍ. ເຮົາກໍບໍ່ຟ້າວຖ່າຍນະ ເຮົາເຮັດ ຖ້າມີງົບສ່ຳໃດ ຖ້າວ່າຍາມເຈົ້າລົກມັນຫຍັງພຸ້ນແຫຼະ. ໂດຍ. ຖ້າມີກໍບອກພວກອ້າຍມາຊ່ອຍ ອ້າຍກໍຊິອອກເງິນດອກຊ່ອຍ ສ່ຳໃດມັນ ຈະວ່າບໍ່ພໍສ່ຳນີ້ ເຫັນບໍ່ ກໍບອກຊ່ອຍ ສ່ຳຊ່ອຍໄດ້ເນາະ. ໂພດ ທີ່ລັກມາແລ້ວ ມາໂຕ ສຸດຫຼໍ່ ບ່າວເຈັບມາພີ່ນ້ອງເອີຍ ເອີຍ ຈັກແຫຼະ ຄິດຮອດເຈົ້າ. ຄິດຮອດອີກແລ້ວ. ຄິດຮອດນ້ອງເດີມອີກແລ້ວບໍ່? ແມ່ນແຫຼະ. ເອົ້າ ເຕັມເລີຍ ກອງມັນມີສາມ. ຢ່າເລີຍ ຢ່າເລີຍ. ບໍ່ໄດ້ ບໍ່ໄດ້ ບໍ່ໄດ້ບອກເດ້ ບໍ່ໄດ້ບອກກະຢ່າ. ສະບາຍດີ. ສົ້ງປຽກ ໂອ້. ບໍ່ເຈັບ. ຕອນເຊົ້າຝົນຕົກເລີຍ ກໍເລີຍໃສ່ສົ້ງ. ບໍ່ເປັນຫຍັງ. ກັບຈັກໂມງມື້ຄືນ? 7 ໂມງ. 7 ເຮົາເມືອແຕ່ 8 ໂມງເດ້ເມືອ. ວ່າ ຕົວະຜູ້ໃຫຍ່. ບັດນີ້ ຄວາມຈິງໃຫ້ດີໆ. ບັດນີ້ເວົ້າ ຄວາມຈິງເປັນສິ່ງທີ່ຕາຍຄ່ະ. ຄວາມຈິງມາໃຫ້ດີໆ. 7 ໂມງ. ເຈົ້າສາລະພາບແລ້ວ. ຢ່າ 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 ບໍ່ນະ ນີ້ອ້າຍຊິຖາມ ຫຼືມັນຊິຕົງກັນເດີ. ບໍ່ ບໍ່ຕົງກັນເດ້ວ່າ. ແມ່ນ ຕົວໃດກໍຢ່າແລ້ວ ແຕ່ມັນບໍ່ຕົງ ບໍ່ແມ່ນແລ້ວ 7 ໂມງນີ້ບໍ່ແມ່ນແນ່ນອນ. ເດີນທາງກັບ 7 ໂມງນະ. 7 ໂມງເຊົ້າ. ອໍ 7 ໂມງ. ຕອນອ້າຍເຊັດມາພໍດີນ້ອງຮອດບ້ານແລ້ວ. ໂອ້ ແມ່ນບໍ່? ນ້ອງເດີມ ໄປຄຸຍກັນໄປ ໄປຄຸຍ ໄປຄຸຍ ໄປຄຸຍ. ຢ່າເລີຍ ເວົ້າບໍ່ຕົງກັນເລີຍ ຢ່າເລີຍ. ນ້ອງເດີມຄິດຮອດຢູ່ນີ້. ນ້ອງເດີມ ມາເຊົ້າເນາະ. ເອົາ ກະມາປອບຕິ ມາຖາມເບິ່ງ. ເຈົ້າກໍມາຖາມຕິ ເປັນຫຍັງ? ເປັນຫຍັງອີ່ຫຼ້າ? ເອົ້າ ກໍມາຖາມຕິອີ່ຫຼ້າ. ເພິ່ນດຶງ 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 ເພິ່ນດຶງ. ຄຸ້ນໆເດີ. ສະບາຍດີເດີ ອ້າຍແຈັບ. ໂດຍ. ຄຸ້ນໆເດ້ນີ້. ຄຸ້ນຫຍັງອີກ? ເປັນຫຍັງອີກ? ຄຸ້ນໆ. ໂອ້ ຊື້ໃໝ່ບໍ່? ຊື້ໃໝ່ ບໍ່ແມ່ນຊາວນາເດ້. ເອົາ ເບິ່ງໃນຄລິບນີ້ ມັນບໍ່ແມ່ນເດ້. ຊາວນາ ຊາວນາຄົນດັງ. ບໍ່ແມ່ນຊາວນາເດ້. ດັງກວ່ານ້ອງເດີມແລ້ວ. ດັງເຂົາດ່ານະ FC ດ່າ. ຊະນະເບິ່ງໄດ໋ເຈົ້າ ຂໍໂທດແມ່ ຂໍໂທດແມ່. ຊະນະຫາຍຫົວເດ້. ລາວເຂົ້າໃຈບໍ່? ບໍ່ໃຫ້ເວົ້າເດ້ ຄົນດັງກໍບໍ່ໄດ້ ຊາວນາກໍບໍ່ໄດ້. ເອີ້ນນ້ອງນະ. ອາຍຸຫຼາຍກວ່າເຈົ້າເດ້ ຫຼາຍກວ່າອ້າຍອີກເດ້. ແມ່ນບໍ່? ໃຫ້ເອີ້ນເອື້ອຍເດ້ນີ້. ອໍ ນ້ອງເດີມນີ້ເພິ່ນເອີ້ນເອື້ອຍກັບນ້ອງສາລີ. ນ້ອງສາລີ 14 ປີ. ໂດຍ. ແຕ່ວ່າເອີ້ນເອື້ອຍ. ໂດຍ. 30 ຫ່າງກັນພີ່ນ້ອງເນາະ. ໄປຊື້ຫຍັງໃຫ້ນ້ອງວານນີ້? ຊື້ໃຫ້ໃຜ? ຊື້ຢາເພິ່ນວ່າ ຢາຫຍັງ? ຢາມື້ນັ້ນ. ໂອ້ ຕອນເຈັບມື້ນັ້ນ. ເຈັບແຕ່ມື້ນັ້ນພຸ້ນ. ງົງເລີຍ ບໍ່ໄດ້ຊື້ນຳວານ. ຄືວ່າຊື້ແຕ່ວານນີ້. ມາເລົ່າເລື່ອງຫຍັງ? ຫ້ອງນ້ຳບໍ່? ເລື່ອງຫ້ອງນ້ຳເດ້. ປຶກສາ ທາງເພິ່ນຫາແລະຊ່າງທີ່ເຮັດ. ຖາມ ພໍດີງາມແຫຼະພີ່ນ້ອງເອີຍເນາະ ກໍເລີຍມາຖາມເລີຍ ເລື່ອງງົບເລື່ອງຫຍັງຫັ້ນແຫຼະ ຍັງຫຼາຍຢູ່ບໍ່? ຫຼາຍໆ. ຍັງຫຼາຍຢູ່. ງົບທີ່ນ້ອງເວົ້າຊ່ວງນັ້ນນີ້ກໍບໍ່ໄດ້ແຕະຕ້ອງຈັກກີບເລີຍ ໂຕ 4 ລ້ານ ໂຕ 4 ລ້ານ 4,655,000 ບໍ່ໄດ້ສູນເລີຍເດ້. ແຕ່ວ່າມີແມ່ລິນເພິ່ນໂອນມາໃຫ້ອີກ 5,000 ອີກ ກໍຍັງບໍ່ທັນສູນຄືກັນອີກ. ແມ່ນ. ກະ ສະເລ່ຍເບິ່ງເທົ່າໃດ ກະພໍດີງາມ ບາດແລ້ວບ່າວຕຽງເພິ່ນກັບຫຍັງຫັ້ນແຫຼະ ເຮົາກະປະສານງານຕໍ່ພີ່ນ້ອງເອີຍເນາະ. ກໍເລີຍວ່າບໍ່ໄດ້ ເພາະວ່າບໍ່ໄດ້ເຈີກັນຢູ່ກັບບ່າວເຈັບພີ່ນ້ອງເອີຍເນາະ ແຕ່ວ່າເຈີກັນເຮົາບໍ່ໄດ້ທັນເວົ້າເລ່ນວ່ານະ ຄືວ່າແບບວຽກເດ້ ປຸດປັດປຸດປັດເລີຍນະ ຄືວ່າແບບບໍ່ໄດ້ນັ່ງຄຸຍກັນເດ້ ມັນວຽກຫຼາຍເນາະ. ເວລາມັນຄືຈໍ້ ຄືຈັ່ງຊີ້ແຫຼະ ຄັນບໍ່ຖ່າຍສາມຄົນໃນບັດດຽວມັນກໍ ບໍ່ໄດ້ ເພາະວ່າເຮົາຕ້ອງ ແມ່ນ ຄັນຖ້າຜູ້ໜຶ່ງອີກຖ່າຍ ກໍເລີຍບໍ່ໄດ້ເວົ້າກັນ. ເຮົາມາກະ ນີ້ກໍ 3 ໂມງແລ້ວເດ້ນີ້ພີ່ນ້ອງເອີຍ ເຂົ້າ 3 ເດ້ 3 ເດ້ 3 ມັນກໍເລີຍວ່າເວລາມັນເຈາະ ເຮົາມາສວຍເດ້. ເກືອບບໍ່ທັນກັນເອງເດ້ນີ້ ເກືອບແລ້ວ ໄປຫັ້ນນີ້ ເຮົາມາແຕ່ຫັ້ນອີກ. ແມ່ນແລ້ວ ກຳລັງມາແຕ່ເຮືອນນ້ອງສາລີບໍ່? ແມ່ນ. ເຫັນບ່າວຕູນຢູ່ບໍ່? ເຫັນ. ຢູ່ຫັ້ນແຫຼະ ເພິ່ນຖ້າຢູ່ຫັ້ນ ເຮົາຊິມານີ້. ມີແຕ່ ຊິໄປຖາມ ເພາະວ່າດົນແລ້ວບໍ່ໄດ້ຖາມ ອິດບລັອກໃຫ້ແມ່ພິມ. ບລັອກໃສ? ອິດບລັອກນະ ຊິກໍ່ ດິນບລັອກ ດິນບລັອກ. ດິນບລັອກ ອິດບລັອກຫັ້ນນະ. ເກືອບພໍດີງາມເລີຍ ເຈົ້າກໍໄລ່ຕິ ເຈົ້າກໍໄລ່ເບິ່ງມັນນະ. ອິດບລັອກ. ພາສາໄທກໍດີ ອິດ ອິດ ພາສາລາວກໍດິນ. ເຂົາອິດ ອິດບລັອກ. ເປັນຈັ່ງໃດບາດນີ້ ໄຄແນ່ຢູ່ບໍ່? ໄຄແນ່. ໄຂ້ຫວັດ ໄຂ້ຫວັດແຫຼະ. ຈັກໂມງຄືນນີ້? 3 ໂມງ ບໍ່ແມ່ນ. ເອົາແລ້ວ ຫຼຸດທາງອີກແລ້ວ. ບໍ່ 7 ໂມງ 7 ໂມງ 7 ໂມງພໍດີເດີນທາງກັບ ເພາະວ່າຄິດວ່າຊິຖ້າທີມງານເຮົາ. ໂອ້ຍ ຕາຍແລ້ວ. ຟັງເດີ ທຳອິດນີ້ຄິດວ່າຊິຖ້າອ້າຍຕຽງ ແຕ່ວ່າອ້າຍເພິ່ນໂທມາວ່າອ້າຍຢາກໃຊ້ລົດ ກໍເລີຍຂອບນ້ອງເດີມວ່າເຮົາເມືອ. ພໍດີເມືອຮອດນັ້ນຈຶ່ງເຫັນແຊັດອ້າຍຕຽງ ແລ້ວກໍຕອບໄປ ກໍວ່າຊິເດີນທາງກັບເດີ ຕົວະອ້າຍເພິ່ນໄປຍິງແລ້ວ ຮອດແລ້ວ ເພາະວ່າອ້າຍເພິ່ນໃຊ້ລົດດ່ວນ ຕົວຢ່າງ ແລ້ວແຕ່ດອກ ຕອນນັ້ນບໍ່ຮູ້ນຳ ບໍ່ຮູ້ນຳເດ້. ບໍ່ຮູ້ນຳແລ້ວເນາະ. ມາຈັກໂມງ? ມີແຕ່ຊື້ພີໆ ແຫຼະໃຫ້ນ້ອງເດີ. ພີໆ ພີ ໂອເຄ. ບໍ່ໃຫ້ ບໍ່ຊື້ຢາຊຸມໃຫ້ ເມື່ອຍ ກິນຢາຊຸມເມື່ອຍ ເມື່ອຍແລ້ວຢາກນອນ. ເປັນພີໆ ແລ້ວກໍຊື້ວິຕາມິນຊີຫັ້ນເດ້ ຍິນບໍ່? ໂອດີດີ. ນ້ອງເດັ່ນໄປໃສ ນ້ອງເດັ່ນ? ໂອດີດີ ຍິນບໍ່? ອັນໃດ? ນ້ອງເດັ່ນນັ້ນບໍ່? ໂດ ໂອດີດີຫັ້ນເດ້. ບໍ່ ມີແຕ່ວ່າເຮົາວ່າໄຂ້ຫວັດ. ຊື້ບຳລຸງນະ ໃຫ້ເພິ່ນເມື່ອຍ ກິນໂອດີ ເຂົ້າໃຈບໍ່? ໂອດີ. ໂອ້ ໂຕປົນກັບນ້ຳນີ້ບໍ່? ເພາະວ່າໃຫ້ມັນເມື່ອຍເດ້ ມັນກິນຢາຊຸມ ມັນຄຸມເດ້ບັດນີ້. ນີ້ ເຂົາ ມັນໃຫ້ນອນບັດນີ້ ນອນຫຼາຍແຮງເມື່ອຍເດ້ ດຽວເກີດວ່າເປັນຫວັດນີ້. ຊຸມ ໄປກິນຢາຊຸມ. ດຽວຊິໄປນຳນ້ອງເດັ່ນ ຊິໄປຖາມອິນບັອກເລີຍ ເຂົາມາສົ່ງ. ເຈົ້າກໍໄປຊື້ໃຫ້ນ້ອງເລີຍ ເພາະວ່າແມ່ເພິ່ນຫຼາຍເທື່ອ. ຊື້ໃຫ້ນ້ອງ ເກັບບໍ່ໄປຈັກເທື່ອ. ຖາມອິນບັອກເພິ່ນວ່າ ເປັນໄຂ້ເປັນໜາວ ຈະເອົາເງິນໃຫ້ບໍ່? ບໍ່ ນີ້ແຫຼະ. ບໍ່ ໃຫ້ນ້ອງເພິ່ນ. ໂອ້ ໃຫ້ຊື້ກິນຊື້ຢາ. ໂອ້ ພິເສດບໍ່? ໄດ້ ຄິດວ່າຄ່າຢານີ້ ບໍ່ເຈັບບໍ່ໃຫ້ອອກດອກ. ຮູ້ຢູ່ນາ ອ້າຍກໍມາຢາມຊື່ໆເນາະ ບໍ່ໄດ້ບໍ່? ມີຢູ່ ມີຢູ່. ອ້າຍມາຢາມກໍຊ່ອຍນ້ອງເພິ່ນ. ຮູ້ຢູ່ ຮູ້ຢູ່ ເຈົ້າ ບໍ່ເຈັບນີ້ຮູ້ຢູ່ນາເນາະ ພີ່ນ້ອງເອີຍ ທຸ່ມເທຢູ່ແລ້ວໃຫ້ນ້ອງເດີມ ແຕ່ວ່ານ້ຳໃຈອ້າຍເດ້ ຈັ່ງໃຫ້ນ້ອງເພິ່ນ ເຫັນບໍ່ ຢາກນອນ ກິນຢາເທົ່ານີ້ ທຸ່ມເທ ເຂົາທຸ່ມຖິ້ງ. ໂອ້ຍ ທຸ່ມຖິ້ງ ບໍ່ ອ້າຍເຈັບທຳທຸກສິ່ງ. ແມ່ນບໍ່ນ້ອງເດີມ? ເຂົາຖິ້ມທຸກຢ່າງ. ອ້າຍເຈັບຢາກຢອກຊື່ໆ. ໄປຖາມອິນບັອກ ຈັກແມັດບັດນີ້ ຫ້ອງນ້ຳຊິເອົາຈັກແມັດ? ແລ້ວແຕ່ເດ້ ເວົ້າກັນນະກັບທີມງານ. ແລ້ວເດ້ ບອກແລ້ວ. ຮະ? ແຕ່ 2 ແມັດຢູ່ສ່ຳໃດແຫຼະ 2 ແມັດ 2 ແມັດ 2 ແມັດ 5 ຈັກບໍ່? ທາງຫຼັງກະ 2 ແມັດ ທາງໜ້າກະ 2 ແມັດ 5 ທາງຫຼັງກະ ທາງໜ້າກະ 2 ແມັດ ແມ່ນ 2 ແມັດ 10 ພໍດີງາມ ເຫັນບໍ່? ເຮັດເຮືອນຫຼາຍ ເອັນຫຼາຍກໍບໍ່ງາມ 2 ແມັດ 15 ທາງຫຼັງ ທາງຫຼັງກະ 2 ແມັດພໍດີ. ວິດຫົວເດ້ ສູງເດ້ ເປັນແມັດ 6 ກໍໄດ້. ນ້ອງເດີມເທົ່າໃດ? ແນວໃດ ແນວໃດກໍໄດ້ ແນວໃດກໍໄດ້. ເບິ່ງກ່ອນຕົວຈິງພຸ້ນແຫຼະພີ່ນ້ອງເອີຍເນາະ ແລ້ວກໍຊິປຶກສາກັນໃໝ່ເລື່ອງຫ້ອງນ້ຳຫັ້ນແຫຼະ. ເຮົາກໍຖາມຄ່າວໆກ່ອນ ແຕ່ວ່າເຮົາຊິເວົ້າກັນໃໝ່ ແບບເບົາຕຽງເມືອກ່ອນພີ່ນ້ອງເອີຍເນາະ ເພິ່ນເມືອກັບບ້ານຮຽບຮ້ອຍ ຈັ່ງວ່າປຶກສາມາ ເຮັດທາງຫ້ອງນ້ຳ ແລ້ວກໍວາງແຜນວ່າ ຜູ້ນີ້ເຮັດຢູ່ນີ້ ຜູ້ນັ້ນໄປພຸ້ນຫັ້ນນະ. ມັນເປັນງານໝົດພີ່ນ້ອງເອີຍເນາະ ທາງໃດກໍ ແຕ່ວ່າປຶກສາກັນຫັ້ນແຫຼະ ແຕ່ທາງພຸ້ນບ່າວນົງກະຊິໄປດູແລ ທາງນັ້ນ ພີ່ນ້ອງເນາະ. ບ່າວເຈັບກໍຊິດູແລທາງນີ້ ເພາະວ່າງົບກໍຄືທາງບ່າວເຈັບເພິ່ນ ພີ່ນ້ອງເອີຍ. ໂດຍ ແຕ່ວ່າຊິມາ ບໍ່ໄດ້ຖິ້ມປະດອກ ກໍມາຢ້ຽມມາຢາມມາເບິ່ງນັ້ນແຫຼະ ເອີ້ນວ່າປະສານງານຄືເກົ່າແຫຼະ. ອັນໃດມັນບໍ່ຖືກບໍ່ຕ້ອງ ເຮົາກໍ ອັນໃດມັນນັ້ນກໍໃຫ້ທາງ FC ເພິ່ນນັ້ນແຫຼະຕິຊົມ ແລະ ຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ທາງທີມງານເຮົາກໍຊິຕັດສິນໃຈເອງກໍບໍ່ໄດ້ ມັນກໍແລ້ວແຕ່ຜູ້ໃຫຍ່ກັບ FC ເພິ່ນ ພີ່ນ້ອງເນາະ. 2 ແມັດ 2 ແມັດພໍດີ. ໂດຍ ໂອ້ຍ ມີຫຍັງນີ້? ເອົ້າ ໄວ້ຊື້ນັ້ນເດີ. ຂອບໃຈຫຼາຍໆເດີນະບ່າວນ້ອງ. ໂດຍ ໃຫ້ບ່າວເຈັບໄປຊື້ອີ່ຫຍັງກໍໄດ້ ຊື້ບຳລຸງຫັ້ນນະ. ໂດຍ ກິນໝາກໄມ້ບໍ່ ອັນໃດໝາກໄມ້ແຫຼະ ໝາກກ້ຽງຫຍັງເດີ. ໂດຍ ຊື້ແລ້ວກະຢ່າກິນຫຼາຍເດ້ໄຂ່ ໄຂ່ກິນຫຼາຍກໍບໍ່ດີ ກັບໝີ່ ຊື້ຜັກແດ່ ຢ່າລືມຜັກເດີ. ໄຂ່ກິນນຳແລ້ວກັບໄຂ່ຕົ້ມ ແຮງຄັກ ໃສ່ນ້ຳໃສ່ຜັກຫຍັງຫັ້ນແຫຼະ. ໂອເຄ ກັບກ່ອນໄດ້ໄໝເດີ. ໂດຍ ອ້າຍຊິໄປພຸ້ນ. ປອດໄພເດີ. ໂດຍ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ໃຫ້ລ່ຳໆລວຍໆເດີ. ສາທຸພຸ້ນ. ຂອບອົກຂອບໃຈທາງບ່າວເຈັບນຳແດ່ ມາເບິ່ງແຍງ. ໂດຍ ອັນນີ້ໃນກ້ອງເຮົາກໍໄດ້. ແລ້ວແຕ່ ພີ່ນ້ອງເອີຍເນາະ. ກັບກ່ອນບ່າວເຈັບ. ໂດຍ ໂດຍ ຊິຢູ່ນີ້ບໍ່? ກຳລັງມາຮອດ ກໍຢູ່ນີ້ແຫຼະເນາະ ອິນບັອກນັ້ນແຫຼະ. ເພາະວ່າແມ່ພິມເພິ່ນໃຫ້ຖາມ ມື້ນີ້ກໍແຊັດມາ ບໍ່ໄດ້ໄປຈັກເທື່ອ. ໂດຍ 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 ວ່າຊິໄປພຸ້ນແລ້ວ. ແມ່ນ ວ່າຕໍ່ພຸ້ນແລ້ວບັດນີ້ ບາງທີກໍຊິນຳໄປອີກເນາະ. ເຈີກັນຢູ່ເຮືອນອ້າຍກໍໄດ້. ແມ່ນ ຢູ່ອັນນີ້ ແຕ່ວ່າ ໂອເຄ ແມ່ນ ມາ ຫຼືວ່າບໍ່ໂກຊິຢູ່ບໍ່? ຢູ່ກັບບ່າວເຈັບບໍ່? ຢູ່ກັບບ່າວເຈັບບໍ່? ພໍມານຳລົດໃຫຍ່ ເນາະ ມາໃຫຍ່ຂີ່ລົດຈັກສອນກັນ ໄປນຳກັນ. ໂອ້ ບໍ່ໄດ້ງາມເນາະ. ໄປພີ່ນ້ອງເອີຍ ບ່າວນົງກໍຊິເດີນທາງກັບກ່ອນເນາະ ມາກັບບ່າວຕຽງແຫຼະ ໄປຫານ້ອງສາລີ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງເມກ. ໂດຍ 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 ບ່າວຕຽງ. ໂອເຄ ມີແຕ່ເດີນທາງ ຈະໄດ້ນັ່ງກອດໝາກເງາະບໍ່? ນັ່ງກອດ ສາວພອນນັ່ງກອດກົກເປົ້າ ນ້ອງເດີມ ສາວເດີມມັນນັ່ງກອດກົກເງາະ. ຄືຢູ່ເດ້ ຄືບໍ່? ຄືຢູ່ເດ້ ເພາະມື້ນັ້ນກໍນັ່ງກອດນັ້ນແຫຼະ. ຄິດຮອດອ້າຍເຈັບ ນັ່ງໄຫ້ ນັ່ງໄຫ້ບໍ່ໄດ້ພີ່ນ້ອງເອີຍເນາະ. ໂອເຄ ມີແຕ່ເດີນທາງພຸ້ນເນາະ. ໂດຍ ໂອເຄ ໂອເຄ ໂດຍ ໄປ ຊິເດີນທາງໄປບ້ານນ້ອງສາລີຕໍ່ພີ່ນ້ອງເອີຍເນາະ. ກໍຂໍຂອບໃຈຫຼາຍເດີ FC ທຸກທ່ານເນາະ ທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາເນາະ. ຂໍຂອບໃຈຫຼາຍ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈ. ຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີເດີ ພໍ່ເດີແມ່ເດີເນາະ. ພົບກັນໃໝ່ຄລິບໜ້າພີ່ນ້ອງເອີຍເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ໄປແລ້ວ ບາຍບາຍພີ່ນ້ອງເອີຍເນາະ.